ຂ້າພະເຈົ້ານີ້ຊື່ວ່າ ເຈົ້າຄຳຫຼວງ ໜໍ່ຄຳ. ຄັນແມ່ນວັນເດືອນປີເກີດນີ້ກະຕົກມາຮອດປີນີ້ນີ້ກະເກືອບຊິເຂົ້າ 72 ແລ້ວເດ້ນີ້ນະ. ແປວ່າກະຄັນຮອດເດືອນອອກັສນີ້ກະແມ່ນ 72 ຊັ້ນນະ. ກໍເລີຍວ່າສືບທອດມາແນວນັ້ນແຫຼະ. ກະຫຼັງຈາກນີ້ເພິ່ນເສຍຊີວິດໄປແລ້ວກະໄດ້ຕົກທຸກໄດ້ຍາກແຫຼະ ເພາະວ່າກະບ້ານເມືອງເຮົາແຕ່ກີ້ກະບໍ່ມີເງິນມີຄຳ ມັນບໍ່ຄືແນວນີ້ ແນວຊັ້ນໄປ. ບໍ່ຄືດຽວນີ້ ກໍເລີຍວ່າພາກັນທຸກກັນຍາກແຫຼະ ກໍຮຽນໜັງສືກໍບໍ່ໄດ້ຮຽນຫຼາຍ ຄືດັ່ງທີ່ໄດ້ຂຽນຢູ່ໃນປຶ້ມຫັ້ນແຫຼະ. ກໍຈົນວ່າແມ່ກໍຢາກໃຫ້ໄປບວດ ໄປເປັນຈົວເປັນພະໄປ ແລ້ວກໍແລ້ວໄປຫັ້ນແຫຼະ ວ່າຊັ້ນໄປ ບໍ່ຊັ້ນນະ. ແຕ່ວ່າບຸນວາສະໜາຂ້ອຍນັ້ນມາຊື່ໆ ກໍໄດ້ມາເປັນແນວນີ້ວ່າຊັ້ນໄປ. ສະນັ້ນກໍຄວາມຮູ້ຄວາມຫຼັກຫັ້ນກໍບໍ່ຫຼາຍປານໃດ ມີແຕ່ບໍ່ຄືຄົນສະໄໝນີ້ວ່າຊັ້ນໄປ. ຊັ້ນນະ ມັນກໍເປັນອັນນັ້ນແຫຼະ. ອັນນີ້ນີ້ຄັນຊິເວົ້າແລ້ວ ຕັ້ງແຕ່ກ່ອນຫັ້ນ ໝາຍຄວາມວ່າເມືອງລາວເຮົາຢູ່ຊຸ່ມກິນເຢັນນີ້ ຄືວ່າມື້ແລງມານີ້ ເຮົາຢາກນອນ ບໍ່ຕ້ອງອັດຕ່າງອັດຕູຫຍັງກໍໄດ້ວ່າຊັ້ນໄປ ຄວາມສະຫງົບຫັ້ນນະ ຢູ່ສະບາຍ. ດຽວນີ້ ບາດນີ້ລະກ່ອນຊິພໍ້ກັນນີ້ ຂ້າພະເຈົ້ານີ້ກໍເລີຍວ່າ ໂອ້ ຮອດແຕ່ຫຼວງພະບາງແລ້ວກໍຈະບໍ່ຂຶ້ນເມືອຕື່ມລະ ໝົດເມືອງງອຍຕື່ມນີ້ກໍ ເພິ່ນລະລົງອົບພະຍົບມາຮຽນເປັນນາຍໝໍຢູ່ວຽງຈັນ ຈັ່ງພົບກັນເດ້. ແລ້ວກໍຄິດວ່າຕອນນັ້ນ 29 ປີແລ້ວເດ້. ໂອ້ຍ ຕາຍແລ້ວ ນີ້ເຮັດຈັ່ງໃດ 29 ປີນີ້ ແລ້ວຄິດວ່າຢາກໄດ້ເມຍ. ແລ້ວກໍມີພີ່ນ້ອງວ່າ ໂອ້ຍ ຊິບອກ ເປັນນາຍໝໍ ໄປເບິ່ງແລ້ວກໍ ມື້ແລງມາກໍໄປຖາມ ໂອ້ ຕົກລົງແລ້ວເທົ່ານັ້ນຈັ່ງໃດ. ຕໍ່ມາແລ້ວກໍຈັດງານໄດ້ ເຮັດດອງເຮັດຫຍັງວ່າຊັ້ນໄປ. ໂອ້ ເນາະ ອັນຕອນນັ້ນກໍເປັນສາວເນາະ ຕອນ 18 19 ປີຕອນນັ້ນເນາະ. ຄັນວ່າເພິ່ນມາຈັ່ງຊັ້ນກໍຍ້ອນວ່າມັນຄວາມວາສະໜາພາເປັນຫັ້ນແຫຼະເນາະ ຄັນຊິວ່າກໍໄດ້ນະ. ກໍເລີ່ມມາເຫັນເພິ່ນ ແລ້ວບັດນີ້ຫັ້ນເພິ່ນກໍໄປເຫັນເຮົາຫັ້ນແຫຼະ ແລ້ວເພິ່ນກໍເລີຍວ່າ ເອີ ວ່າຊັ້ນ ຄັນຂ້ອຍມັກເຈົ້າ ເຈົ້າກໍຊິເອົາຂ້ອຍບໍ່ເນາະ ກັບພາສາຜູ້ບ່າວຜູ້ສາວເນາະ. ຄັນເຮົາຊິເວົ້າວ່າບໍ່ກໍຄືອາຍເນາະ. ກໍວາສະໜາແລ້ວ ເອີ ເອົາກໍເອົາ. ແລ້ວບັດນີ້ຫັ້ນເພິ່ນລະມາເວົ້າຄວາມຈິງຈັງຫັ້ນນະ. ແລ້ວເອົາເຖົ້າເອົາແກ່ມາຂໍ ແລ້ວພໍ່ແມ່ກໍວ່າ ເອີ ເອົາກໍເອົາເດີ ບຸນວາສະໜາ ວ່າຊັ້ນ. ແລ້ວກໍເລີຍວ່າ ລອຍໆໄປ ກໍເລີຍວ່າ 29 ປີ ເວລາໄປລົມ ຕິດດາວໄປພ້ອມໃດ ສັກຊີໃດ. ໂອ້ ສັກຊີ ໂສດ ມັນນ້ອຍຄົນໄດ້ມີໃດ. ອັນຜູ້ຂ້ານີ້ກໍມາແຕ່ງງານກັບເພິ່ນນີ້ແຕ່ 1967 ເນາະ. ຄັນວ່າ 67 ກໍຄືວ່າໄດ້ເຮັດການຢູ່ໂຮງໝໍ ຫຼັງຈາກວ່າຢູ່ໂຮງໝໍຫັ້ນແລ້ວ ມາແຕ່ງງານກັບເພິ່ນນີ້ ເພິ່ນລາອອກ ລາວກໍເລີຍວ່າ ອັນ ຫາຢູ່ຫາກິນຢູ່ນຳອັນຄ້າຂາຍຫັ້ນແຫຼະ ວ່າຊັ້ນເຖາະໄປ ຈົນເທົ່າວ່າເພິ່ນເມືອ 1975 ເພິ່ນໄດ້ເມືອສຳມະນາອັນນີ້ນະ ກໍໄດ້ 10 ປີພຸ້ນນີ້. ຄັນ 10 ປີແລ້ວກໍເຮັດຈັ່ງໃດກໍຫາລູກຢູ່ລູກກິນ ສືບຕໍ່ອາຊີບຄ້າຂາຍຫັ້ນແລ້ວ ຢູ່ຕະຫຼາດເຊົ້າບ້ານເຮົາຫັ້ນນະ. ຫັ້ນແຫຼະ ຫຼັງຈາກວ່າ ໂອ້ ກະລ້ຽງລູກລ້ຽງເຕົ້າຢູ່ຜູ້ດຽວຫັ້ນແຫຼະ ລໍຖ້າຜົວເພິ່ນໄປສຳມະນາເນາະ. ກໍເລີຍວ່າ ເຮັດແນວໃດກໍຊົ່ວວ່າ 10 ປີເພິ່ນກັບມາແລ້ວ ກໍໄດ້ພາກັນເຕັ້ນໂຈນຍົນໜີຫັ້ນແຫຼະ. ກໍຍ້ອນວ່າຊີວິດການເປັນຢູ່ຢູ່ພຸ້ນ ເຮົາກໍໜຶ່ງ ເຮົາກໍຢ້ານແດ່ ເພາະວ່າເຮົາໄປສຳມະນາມາ ແລ້ວສອງມາກໍຈັກຊິເຮັດຈັ່ງໃດ ໄປເຮັດຫຍັງ ເພິ່ນກໍເປັນຮອງປະຊາຊົນ ອັນຕອນນັ້ນຫັ້ນກໍໄດ້ ພໍໄດ້ທຶນທາງລັດຖະບານ ໄປຮຽນເມືອງຝຣັ່ງ. ຄັນໄປຮຽນເມືອງຝຣັ່ງແລ້ວກໍເລີຍວ່າ ອັນນ່າ ຕອນນັ້ນກອງແລເຮັດລັດຖະປະຫານ. ຄັນກອງແລເຮັດລັດຖະປະຫານແລ້ວກໍເລື່ອງການເມືອງກໍວຸ້ນກັນແລ້ວວ່າຊັ້ນໄປ. ແລ້ວກໍໝູ່ຄູ່ຂອງຂ້າພະເຈົ້ານີ້ ສ່ວນຫຼາຍຫັ້ນ ເຂົາເຈົ້າໄດ້ໄປຢູ່ນຳພວກຝ່າຍຊ້າຍໝົດ ເພາະວ່າເຂົາເຈົ້າໄປປຸກລະດົມເອົາເດ້. ຂ້າພະເຈົ້ານີ້ ແຕ່ກີ້ກໍໄດ້ເຮັດວຽກນຳເຂົາເຈົ້າໄດ້ເບິ່ງກັບພວກ ໂດຍສະເພາະພວກນັກສຶກສານີ້ມັນມັກສົນໃຈການເມືອງວ່າຊັ້ນໄປ. ຂ້າພະເຈົ້າກໍສົນໃຈນຳໝູ່ ກໍແມ່ນເຮັດວຽກຝ່າຍຊ້າຍ. ຝ່າຍຊ້າຍເດ້ ບໍ່ແມ່ນນັ້ນເດ້. ເພາະວ່າຂ້າພະເຈົ້ານີ້ ເຂົາເຈົ້າກໍບໍ່ເອົາ ເຂົາເຈົ້າບໍ່ມາຕ້ອງ. ເພາະວ່າເຫດຜົນວ່າຂ້າພະເຈົ້າເປັນເຊື້ອເຈົ້າ. ຂ້າພະເຈົ້າໄດ້ເວົ້າໃນເບື້ອງຕົ້ນວ່າ ເປັນເຈົ້ານີ້ ມີຫຍັງກໍຕາມ ແລ້ວເກີດມາແລ້ວເປັນສັດຕູເຂົາໂລດ. ແລ້ວເຮົາລະບໍ່ຮູ້ຊະວ່າເຂົາເຈົ້າຊັງເຮົານະ. ຊັ້ນນະ ກໍເລີຍວ່າຝ່າຍກາງນັ້ນລະວ່າ ໂອ້ຍ ມາ ຄັນຊິບໍ່ເຊັນນະມາ ວ່າຊັ້ນນະ. ກໍເລີຍບອກວ່າ ໂອ້ ດຽວນີ້ນີ້ ຫຼັງຈາກຈົບການສຶກສາແລ້ວ ຂ້າພະເຈົ້າກໍຮຽນສູງເຕີບເນາະ. ດຽວນີ້ນີ້ ເວລາຮຽນນີ້ຈະໃຫ້ຮ້ອຍເອກ. ຊັ້ນຮ້ອຍເອກ ຕໍ່ມາໄດ້ກັບຄືນມາວຽງຈັນແລ້ວບັດນີ້ເນາະ. ຄັນມາວຽງຈັນໄດ້ 4 ປີ 5 ປີຕໍ່ມາ ເຂົາເອົາ ມັນໄດ້ຮອດຍາມຂຶ້ນພັນຕີແລ້ວຕົວະນີ້ ຮອດຂຶ້ນສັກສີ່ແລ້ວຕົວະ. ຂ້າພະເຈົ້າກໍມາກໍໄດ້ຂຶ້ນສັກສີ່. ສະນັ້ນຂ້າພະເຈົ້າຈະອອກຈາກໂຮງຮຽນມາປັບ ຂ້າພະເຈົ້າກໍໄດ້ສັກສີ່ໂລດ. ແລ້ວມັນຍາກເດ້ ເອົາສັກສີ່ນີ້ນະ ເພາະວ່າເຂົາເຈົ້າມີ ອັນນ່າ ເຂົາເຈົ້າວ່າ ມີການຈັດຕັ້ງ ເຂົາເຈົ້າວ່າກົມປັບປຸງຂ້າລາຊະການຫັ້ນນະ. ໝາຍຄວາມວ່າຜູ້ໃດຈົບຊັ້ນໃດໃຫ້ຊັ້ນນັ້ນ ຜູ້ໃດຈົບຊັ້ນໃດໃສ່ຫັ້ນນັ້ນນະ. ວ່າຊັ້ນເຖາະໄປ. ແລ້ວກໍໄດ້ຍົກຕົວຢ່າງວ່າ ດຽວນີ້ຄັນວ່າໄດ້ຍົກຕົວຢ່າງວ່າ ຄືດຽວນີ້ນີ້ປະລິນຍາຕີເນາະ Bachelor ນີ້ນະ ແມ່ນໄດ້ຊັ້ນເອກໜຶ່ງ. ເບິ່ງຟັງຄັກໆເດ້ ຊັ້ນເອກໜຶ່ງເດ້. ແລະຖ້າວ່າອັນນ່າປະລິນຍາໂທນີ້ກໍໄດ້ຊັ້ນເອກສາມ ໄດ້ດັອກເຕີກໍໄດ້ຊັ້ນເອກສາມ ແລະຖ້າຈະເຂົ້າຕຳຫຼວດກໍຕາມ ທະຫານກໍຕາມ ຂັ້ນດັອກເຕີນີ້ຈະໄດ້ແຕ່ກາປິແຕນ ໄດ້ແຕ່ຮ້ອຍສາມ ສັກສາມເທົ່ານັ້ນ ຈະບໍ່ໄດ້ສັກສີ່. ເປັນຊັ້ນເດ້ ແຕ່ຂ້າພະເຈົ້າອອກມາແລ້ວໄດ້ສັກສີ່ ເພາະວ່າຂ້າພະເຈົ້າມີເງື່ອນໄຂຢູ່ບ່ອນຫັ້ນ ວ່າຂ້ອຍເຂົ້ານຳເຈົ້າ ວ່າຊັ້ນໄປ ຊັ້ນນະ. ບັດນີ້ອອກມາແລ້ວ ໂອ້ ຄົນຍາມມາແລ້ວກໍຍັງເຈົ້າສຸວັນນະພູມມານຳພາຢູ່ເດ້ ຕອນນັ້ນໃດກໍບໍ່ ຄັນເຈີກໍໃຫຍ່ເດ້. ເພາະວ່າເປັນຫຍັງວ່າ ຕອນນັ້ນຝ່າຍກາງນັ້ນສຳຄັນ ເພາະວ່າເປັນຫຍັງສຳຄັນ ເພາະວ່າມີລັດຖະມົນຕີຫັ້ນ ອັນນ່າ 16 ຄົນ ມີສາມຝ່າຍ ຝ່າຍຂວາ ຝ່າຍກາງ ແລະ ຝ່າຍຊ້າຍ. ຝ່າຍຂວາໄດ້ລັດຖະມົນຕີມີແຕ່ສີ່ຄົນ ຝ່າຍຊ້າຍໄດ້ລັດຖະມົນຕີສີ່ຄົນ ຝ່າຍກາງມີແປດຄົນ. ຝ່າຍກາງນຳພາເດ້ ແປດຄົນນີ້ມີ. ສະນັ້ນຂ້າພະເຈົ້າກໍເລີຍວ່າ ໂອ້ຍ ບາງຄົນກໍຍັງມາເວົ້າເທົ່າດຽວນີ້ແຫຼະ ຝ່າຍກາງນີ້ ອ້າວ ມັນບໍ່ດີແນວໃດ ວ່າແຕ່ກ່ອນນຳພາໝູ່.